ໃຊ່ ເປັນເຫງົາແທ້ ທາງຜູ້ຊ່າງຍັງບໍ່ທັນມາແຕ່ບ້ານບໍ່? ເພິ່ນໄປເຮືອນນ້ອງ ນ້ອງອີກ. ເອົາ ເພິ່ນຍ້າຍເລີຍ. ແລ້ວຮຽບຮ້ອຍບໍ່ຫ້ອງນ້ຳ? ແລ້ວ. ໂອ້ ຄິດວ່າອັນ ເພິ່ນອັນເມືອບ້ານຊະດອກ. ແລ້ວແຕ່ມື້ວານນີ້ບໍ່? ໂດຍ. ແລ້ວຕອນແລງ ປິດທ້າຍແຕ່ວານນີ້ເລີຍເນາະ. ໂດຍ. ຄ່າຊົງຄ່າຊ່າງກໍເພິ່ນຈ່າຍເບິດແຫຼະ. ເບິດແລ້ວ. ໂອ້ ໂອ້ ເທພື້ນຄັກແນ່. ໂດຍ. ຖືວ່າແຮ່ຊາຍນີ້ເຫຼືອເນາະ. ໂດຍ. ແຮ່ຊາຍເພິ່ນສັ່ງມາອີກ ພໍດີລົດໜຶ່ງ ແນວລະເຄິ່ງ ພີ່ນ້ອງເອີຍ ເຫຼືອ ພີ່ນ້ອງເອີຍເນາະ. ຖືວ່າເທພື້ນຮອບຫ້ອງນ້ຳເລີຍ. ໃຫ້ມີຄົນເປີດຊິງ ເປີດອັນນັ້ນແລ້ວບໍ່ນີ້? ຍັງ. ຍັງບໍ່ມີໃຜເຂົ້າຈັກເທື່ອ? ຍັງບໍ່ມີ. ໂອ້ ຢ້ານມີຄົນເປີດຊິງມັນແຫຼະ. ຖືວ່າເຂົ້າໄດ້ແລ້ວບັດນີ້ພີ່ນ້ອງ ຖືວ່າສຳເລັດຮຽບຮ້ອຍເນາະ. ໂດຍ. ເອົາ ງາມ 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 ພີ່ນ້ອງເອີຍ ຄັກແລ້ວບັດນີ້ ບໍ່ໄດ້ແລ່ນເຂົ້າປ່າເດີ. ດີໃຈຢູ່ບໍ່ ຫ້ອງນ້ຳແລ້ວ? ດີໃຈ. ດີໃຈສ່ຳໃດ? ດີໃຈສຸດໆ. ດີໃຈສຸດໆ. ໂດຍ. ວານນີ້ຄືເຫັນໄດ້ດອກນຳບໍ່? ໄດ້. ມື້ນີ້ກໍຄືວ່າບັນຍາກາດສີລົມໆ ພີ່ນ້ອງເນາະ. ຕອນເຊົ້າໆ ພີ່ນ້ອງເອີຍ ມາຮອດພີ້ 9 ໂມງເຄິ່ງຄືເກົ່າ ພີ່ນ້ອງເອີຍ. ມາທາງບ້ານທາງເຮືອນຂອງນ້ອງນ້ອຍມື້ນີ້ກັນເນາະ. ຫຼັງຈາກທີ່ວ່າມື້ວານນີ້ບໍ່ໄດ້ເຂົ້າມາຫາທາງນ້ອງເພິ່ນ ພີ່ນ້ອງເອີຍ ແຕ່ກະຕິດຕາມເບິ່ງໃນຄລິບແລ້ວຢູ່ ພີ່ນ້ອງເນາະ ຄືວ່າແລ້ວແລ້ວບໍ່ ມື້ວານນີ້ຄົນຢູ່ໃດ ຫ້ອງນ້ຳກໍໄດ້ ພີ່ນ້ອງເນາະ. ມາມື້ນີ້ກະຄືຊິງຽບໆ ເຫງົາໆ ພີ່ນ້ອງເນາະ. ພໍ່ຊ່າງເພິ່ນເມືອບ້ານບໍ່ ຄືວ່າແນວໃດ ພີ່ນ້ອງເອີຍ. ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດເດີ ພີ່ນ້ອງເດີ. ກະພົບພໍ້ກັນກັບນ້ອງພັດໄຊອີກແລ້ວເນາະ ພີ່ນ້ອງເນາະ. ເບິ່ງຄືຊິເປັນຫວັດນີ້ແຫຼະ ພີ່ນ້ອງ. ໂອ້ຍ ອາກາດປ່ຽນເນາະ. ມື້ນີ້ກະສີລົມໆ ຊິເຢັນໆແດ່ ພີ່ນ້ອງເອີຍ. ຮູ້ສຶກຄືຊິບໍ່ສະບາຍນີ້ແຫຼະເນາະ. ຂີ່ລົດຂຶ້ນມາເພື່ອຊິຮອດ ພີ່ນ້ອງເອີຍ. ອັນລົມແທ້ລົມວ່າ ມື້ເຊົ້ານີ້ກໍໄດ້ ອອກແຕ່ເຮືອນແຕ່ 6-7 ໂມງ ມື້ເຊົ້ານີ້ກໍເນາະ. ເອົາ ພີ່ນ້ອງ ດຽວຈັ່ງໃດກະພຸ້ນແຫຼະ ໄດ້ພາໄປຫາທາງນ້ອງນ້ອຍ ໄປເບິ່ງທາງຫ້ອງນ້ຳເພິ່ນກ່ອນ ພີ່ນ້ອງເນາະ. ແລ້ວຮຽບຮ້ອຍບໍ່ ຄືວ່າຈັ່ງໃດ ພີ່ນ້ອງເນາະ. ໄປ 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 ພີ່ນ້ອງເນາະ. ມື້ນີ້ກະເດີນທາງຂຶ້ນມາຜູ້ດຽວຄືເກົ່າ ພີ່ນ້ອງເອີຍເນາະ. ຂຶ້ນມາຄົນດຽວ ພີ່ນ້ອງເອີຍ. ທາງສາວເບວເພິ່ນໄປວຽກໄປງານເພິ່ນແລ້ວ ພີ່ນ້ອງເນາະ. ແຍກກັນໄປເຮັດວຽກເຮັດງານ ພີ່ນ້ອງເອີຍ. ສະບາຍດີ. ເຈົ້າ ສະບາຍດີນ້ອງນ້ອຍ ບໍ່ເຫັນກັນມື້ໜຶ່ງເນາະ. ໂດຍ. ໂອ້ ຊື້ເສື້ອໃໝ່ບໍ່? ວ້າ ກະດົນລະ. ແມ່ນບໍ່? ໂດຍ. ຄືບໍ່ເຫັນໃສ່ຊະດອກ ຫາກະເຫັນ. ໃຊ່ ເປັນເຫງົາແທ້ ທາງຜູ້ຊ່າງຍັງບໍ່ທັນມາແຕ່ບ້ານບໍ່? ເພິ່ນໄປເຮືອນນ້ອງ ນ້ອງອີກ. ເອົາ ເພິ່ນຍ້າຍເລີຍ. ໂດຍ. ແລ້ວຮຽບຮ້ອຍບໍ່ຫ້ອງນ້ຳ? ແລ້ວ. ໂອ້ ຄິດວ່າອັນ ເພິ່ນອັນເມືອບ້ານຊະດອກ. ແລ້ວແຕ່ມື້ວານນີ້ບໍ່? ໂດຍ. ແລ້ວຕອນແລງ ປິດທ້າຍແຕ່ວານນີ້ເລີຍເນາະ. ໂດຍ. ຄ່າຊົງຄ່າຊ່າງກໍເພິ່ນຈ່າຍເບິດແຫຼະ. ເບິດແລ້ວ. ນີ້ມີຫຍັງ? ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງບໍ່ທັນກິນ. ໂດຍ. ຄືບໍ່ກິນ? ໂອ້ຍ ເຮົາກິນ ບໍ່ມີຂອງກິນ. ໂດຍ. ໂອ້ ນະ ຄືຢາກໄປຊັ້ນ ໄກ່ບໍ່? ຈັບຕົວໃດ ຕົ້ມ ຕົວນ້ອຍ ບໍ່ອີ່ມ ກິນກະປີ້ງ ບໍ່ຢາກຕົ້ມ. ເອີຍ ໃຜນອນຢູ່ເທິງ? ຢູ່ກັບເຈົ້າ. ເອົ້າ ແມ່ນບໍ່? ອ້າຍຂີ່ລົດມາກີ້ ຄືເຫັນ ຄືວ່າມີສອງຄົນ ບໍ່ແມ່ນ? ແມ່ນຜູ້ບ່າວບໍ່? ບໍ່ມີ ມີແຕ່ຜ້າຫົ່ມເລີຍຢູ່ນີ້. ເອີ ກໍເລີຍວ່າຜູ້ບ່າວມານອນເປັນໝູ່. ບໍ່ມີນະ. ເອີ ເປັນ ນ້ຳມັນບໍ່? ຫຶ? ນ້ຳມັນບໍ່? ຫຍັງນ້ຳມັນ? ກໍໄດ້ກະຕິກ ແມ່ນບໍ່? ກະຕິກຫະ? ແມ່ນບໍ່? ກ້ອນ ບໍ່ຊິນ້ຳມັນ. ແມ່ນບໍ່ກະຕິກ? ອັນນັ້ນກໍກະຕິກນ້ຳກ້ອນ ກໍແມ່ນກະຕິກ. ເຈົ້າວ່າຫຍັງຊະ? ຄືອັນຕຸກນ້ຳມັນ. ຕຸກນ້ຳມັນບໍ່ນະ? ຄື ໄປຕອດຫຍັງຂ້ອຍນະ? ໄກ່ຂ້ອຍຊິຈັບຕົ້ມພຸ້ນແຫຼະ. ໂອ້ ມາຕອດຖົງຢາງຂ້ອຍຂາດໄປເລີຍ. ຢາງອັນອາຫານໝາພີ່ນ້ອງເນາະ ຂອງນ້ອງສາຍຟ້າ. ໄກ່ຢູ່ນີ້ ຕອດອີກ ບາດນີ້ຈັບຕົ້ມໂລດ. ໄປ ໄປ ພາໄປເບິ່ງດູຊະ ຫ້ອງນ້ຳຫ້ອງໃນ. ເດີ ພີ່ນ້ອງເອີຍ ໂອ້ ໂມກໍໄດ້. ບໍ່ໄດ້ມາມື້ດຽວ ແລ້ວຮຽບຮ້ອຍເນາະ. ໂດຍ. ໂອ້ ເທພື້ນຄັກແນ່. ໂດຍ. ເອີ ຖືວ່າແຮ່ຊາຍນີ້ເຫຼືອເນາະ. ໂດຍ. ແຮ່ຊາຍເພິ່ນສັ່ງມາອີກ ພໍດີລົດໜຶ່ງ ແນວລະເຄິ່ງ ພີ່ນ້ອງເອີຍ ເຫຼືອ ພີ່ນ້ອງເອີຍເນາະ. ຖືວ່າເທພື້ນຮອບຫ້ອງນ້ຳເລີຍ. ໃຫ້ມີຄົນເປີດຊິງ ເປີດອັນນັ້ນແລ້ວບໍ່ນີ້? ຍັງ. ຍັງບໍ່ມີໃຜເຂົ້າຈັກເທື່ອ? ຍັງບໍ່ມີ. ໂອ້ ຢ້ານມີຄົນເປີດຊິງມັນແຫຼະ. ຖືວ່າເຂົ້າໄດ້ແລ້ວບັດນີ້ພີ່ນ້ອງ ຖືວ່າສຳເລັດຮຽບຮ້ອຍເນາະ. ໂດຍ. ເອົາ ງາມ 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 ພີ່ນ້ອງເອີຍ ຄັກແລ້ວບັດນີ້ ບໍ່ໄດ້ແລ່ນເຂົ້າປ່າບໍ່ວິກແລ້ວບັດນີ້. ໂດຍ. ໝູກໍຊິບໍ່ໄດ້ໄລ່ກົ້ນແລ້ວພີ່ນ້ອງເອີຍເນາະ. ໜ້າຕ່າງປະຕູອັດໄດ້ຢູ່ບໍ່? ໄດ້. ລອງງັດເບິ່ງດູເອົາ. ລັອກເປັນບໍ່? ຄັກໆໆ ສະດວກສະບາຍພີ່ນ້ອງເອີຍ. ເອີ ໂອເຄແລ້ວ ກັບຊິເຂົ້າບາດນີ້. ຖັງເນາະ ຖັງນ້ຳເດ້ ມີຢູ່ບໍ່? ຖັງອັນນີ້ແຫຼະ. ເອົາຖັງນີ້ແຫຼະຕິເຂົ້າມາ. ໂດຍ. ແລະ ມີໄດ້ກໍມີແຕ່ຕັກນ້ຳຕັກໃນເຂົ້າມາໄວ້. ບາດນີ້ບາງເທື່ອແຂກຄົນເພິ່ນມາຢ້ຽມມາຢາມ ຈັກໜ້ອຍເພິ່ນປວດທ້ອງ ເພື່ອຊິໄປແລ່ນຕັກນ້ຳມາອີກ. ໂດຍ. ມີແຕ່ຕັກນ້ຳໃສ່ກະເສົາກະຖັງມາໄວ້ກໍໄດ້ ຄັນວ່າວ່າງ. ໂດຍ. ຖືວ່າແລ້ວຮຽບຮ້ອຍພີ່ນ້ອງເນາະ ແຕ່ຍັງບໍ່ມີໃຜເປີດຊິງ. ໃຜເດ້ຊິເປັນຄົນແລກນີ້ເນາະ? ຍັງບໍ່ທັນມີ. ທີມງານບໍ່ ຄືນ້ອງນ້ອຍວະ? ນ້ອງບັນໄຊກໍຫຼາຍມື້ໄດ໋ພີ່ນ້ອງເອີຍ ບໍ່ໄດ້ເອົາອອກນີ້. ມີແຕ່ກິນເຂົ້າ ກິນເຂົ້າ ບໍ່ໄດ້ອອກຈັກເທື່ອ. ມີແຕ່ກິນ ບໍ່ໄດ້ອອກເນາະ. ກິນກໍກິນແຕ່ແນວດິບແນວອັນນັ້ນ ກິນກໍໄດ້. ເອົາມານອກພີ້. ກິນຫຍັງກິນແນວດິບ? ຮະ? ກິນຫຍັງກິນແນວດິບ? ໂອ້ ເອີ ຖືວ່າງາມພີ່ນ້ອງເນາະ. ໂດຍ. ເທພື້ນໃຫ້ຄັກແນ່ອີກ. ດີແລ້ວສ່ຳນີ້ ຖືວ່າບໍ່ນ້ອຍບໍ່ໃຫຍ່ພີ່ນ້ອງເອີຍ ພໍດີຢູ່ທົ່ງໄຮ່ທົ່ງນາເນາະ. ໂດຍ. ມັນມີແຕ່ໄປລ້າງຖັງນີ້ນີ້ ລ້າງຖັງນີ້ແຫຼະ ເອົາມາໄວ້ທາງໃນ. ໂດຍ. ແລ້ວກະຄອຍຕັກນ້ຳເຂົ້າຊ່ອຍກັນ ພໍ່ແມ່. ແມ່ໄປໃສເລີຍ? ແມ່ຢູ່ບ້ານ. ເມືອບ້ານ. ໂດຍ. ເອົາເມືອຫຍັງ? ບໍ່ຮູ້. ເມືອດົນເລີຍ? ເມື່ອວານ. ວານຍັງບໍ່ໄດ້ມາເລີຍ? ຍັງ. ເອີ ສີລົມໆ ມື້ນີ້ເນາະ. ໂດຍ. ລົມເມື່ອວານຕອນແລງເລີຍ. ແມ່ນບໍ່? ທ່ຽວຮ້ອນທ່ຽວໜາວຢູ່ພີ່ນ້ອງເອີຍ ອາກາດ. ດູມືເຮົາ. ເຊື້ອໂລກອີ່ຫຼີ ໝຸ່ນເບິດແລ້ວມືຜູ້ສາວເນາະ. ເອີຍ ແມ່ນຢູ່ບໍ່ມືຜູ້ສາວນີ້? ມີແຕ່ໃບໄມ້ພີ່ນ້ອງເອີຍ ພວກຍຸງນີ້. ລົມພັດໃຫ້ໃບໄມ້ຫຼົ່ນນະ. ປູນພໍດີເບິດບໍ່ປູນ? ເບິດແລ້ວປູນ. ເອີ ເບິດແລ້ວ ພໍດີເລີຍ. ໂດຍ. ເພິ່ນບໍ່ໄດ້ຊື້ເຂົ້າມາເພີ່ມບໍ່ ຕົວເທພື້ນນີ້? ບໍ່. ເອີ ເອົາຕົວເກົ່າຫັ້ນເລີຍເນາະ. ໂດຍ. ຢູ່ຍັງຕາກແດດ ເຫັນໄໝ? ເບິ່ງ ມາເບິ່ງທາງຂ້າງກ່ອນພີ່ນ້ອງເນາະ ເບິ່ງຮອບໆກ່ອນ. ຖືວ່າຮຽບຮ້ອຍແລ້ວພີ່ນ້ອງເນາະ. ເທພື້ນໃຫ້ຄັກກວ່າຫ້ອງນ້ຳໃສ່ຜ້າອີກພີ່ນ້ອງເອີຍ. ແຕ່ວ່າຮອຍໄກ່ນ້ອຍ ມາໝາຍໄວ້ແລ້ວ. ເລກຫຍັງອອກຄືນ? ຫຶ? ເລກຫຍັງອອກຄືນ? ຫອຍ. ເລກຫອຍ. ເລກຫອຍ 02 ບໍ່ວະ? ແຕ່ວ່າຈະຈື່ແຕ່ວ່າເລກຫອຍນີ້ແຫຼະ. ບ່າວຕູນຖືກເລກໄດ໋ບາດ. ຮະ? ບ່າວຕູນຖືກເລກໄດ໋. ແມ່ນບໍ່? ໂອ້ 30 ພັນ. ແມ່ນບໍ່? ແມ່ນຫັ້ນແຫຼະ. ໂອ້ ຕອນແລກລາວຖືກເລກລີງ. ຖືກເລກລີງ ເລກໄທຫະ? ໂດຍ. ເອີ 30 ພັນ. ໂດຍ. ໂອ້ ຄັກແລ້ວ. ຈັກໂຕ? ຈັກແຫຼະ. ແຕ່ຊູ້ແຕ່ວ່າ ເຂົາວ່າລີວ່າປະມານ 2 ລ້ານກວ່າໆ. 2 ລ້ານກວ່າໆ. ເຂົາວ່າລີເວົ້າແຫຼະ. ປະມານສອງໂຕເນາະ. ໂດຍ. ປະມານ 2 ລ້ານກວ່າໆ ເພາະວ່າ 10 ພັນມັນໄດ້ຢູ່ປະມານ 9 ແສນ ຕອນນ້ອງບໍ່ໃສ່ຖືກຕອນນະ ຖືກ 10 ພັນ. ຄັນວ່າ 2 ລ້ານກວ່ານີ້ປະມານສອງໂຕລະ 30 ພັນ ປະມານ 2 ລ້ານ 8 ເກືອບ 3 ລ້ານພຸ້ນແຫຼະ. ໂດຍ. ໂອ້ ໝານແທ້ວະ. ໄດ້ກິນຫຍັງເດ້ເຮົາມື້ນີ້ເນາະ? ຈ້າ. ລາວເວົ້າຢູ່ວ່າຊິຊື້ຫຍັງມາຝາກມື້ນີ້? ຍັງບໍ່ທັນໄດ້ເວົ້າ. ເຈົ້າບໍ່ໄດ້ບອກວ່າລ້ຽງເດີ? ບໍ່ທັນໄດ້ບອກຊ້ຳ ລາວເມືອກ່ອນ. ລາວເມືອກ່ອນ. ໂດຍ. ເອີ ເພິ່ນເມືອໄວບໍ່ວານນີ້? ໂດຍ ກໍຖືກເລກເດ້. ຖືກເລກແລ້ວເມືອເລີຍ? ໂດຍ ຈົນກະປຸ້ນກະປາຍເທິງຫົວ ຈົນຍັງບໍ່ທັນໄດ້ມອບຊ້ຳ. ແລ້ວບ່າວຍາແຊັດມາບອກ ເຫັນບໍ່ກະປຸ້ນໃນເທິງຫົວຫັ້ນວ່າ. ເພິ່ນເມືອແຕ່ຈັກໂມງ? ມາ 4 ໂມງນີ້ແຫຼະ. ເອີ ມາແຕ່ 3 4 ໂມງພຸ້ນ. ໂດຍ ຖືກເລກເດ້. ຖືກເລກພາກັນເມືອສະຫຼອງໄປຈັກເນາະ. ໂດຍ. ໂອ້ ເອີ ຄັກແທ້. ໂອ້ ເຊື້ອໂລກເລີຍ ຕິດເຊື້ອໄປຈັກອັນນີ້. ມືຜູ້ສາວ. ເມື່ອຄືນໂຕນອນໃສຄືນນີ້? ເມືອບ້ານ. ເມືອນອນບ້ານບໍ່? ໂດຍ ມາສາກ. ກໍເລີຍວ່ານອນ ພໍ່ນອນຜູ້ດຽວບໍ່ຄືນນີ້? ໂດຍ. ເອີ ພໍ່ກໍເມືອບ້ານ ເມືອຫຍັງເບິດຕິ. ພໍ່ຊ່າງກໍລາວເມືອແຕ່ເຊົ້າພຸ້ນບໍ່? ເມືອວານນີ້. ຫຶ? ເມືອວານນີ້ ລາວບໍ່ໄດ້ນອນໃດ໋. ແລ້ວລາວໄປນອນຢູ່ນີ້? ໂດຍ ລາວມີແຕ່ເມືອ. ລາວເມືອບ້ານລາວ ແລ້ວລາວຫາກະເມົາເຄື່ອງເອົາຂອງເຊົ້ານີ້ບໍ່? ໂດຍ ບໍ່ໄດ້ເອົາ ບອກໃຫ້ອັນອ້າຍເຮົາ ໃຫ້ອ້າຍເຈົ້າໄປແກ່ໄປສົ່ງ. ໂດຍ. ໃສ່ລົດໄຖນະ? ໂດຍ. ຈ້າງອ້າຍເຈົ້າໄປສົ່ງຕິ? ໂດຍ. ເອີ ນີ້ມືດແລ້ວ ພັບໄວ້ຊະ ຜ້າຢາງອາດຈະມັນຂາດປະ ພັບໄວ້ເບິ່ງ ບໍ່ໄດ້ໄວ້ໃຊ້ຢູ່ເດ້ຫະ. ມັນບໍ່ໄດ້ເຮັດຫຍັງເລີຍ ພັບໄວ້ຊະ. ໃຜຊິຂຶ້ນນີ້? ຮະ? ຂຶ້ນແມ່. ຂຶ້ນຫຍັງ? ຂຶ້ນແກ່. ອ້າວ ດຶງໂລດແລ້ວ ເສຍຂຶ້ນອີກຊະ. ອ້າວ ຕົ້ນໄມ້ຫັກແທ້ ເອົາ ໃສ່ນະ. ມາ ເອົາມາພັບນຳກັນ. ຮະ? ພັບນຳກັນ. ອ້າວ ພັບຜູ້ດຽວບໍ່ໄດ້ບໍ່? ໄດ້ແທ້ ມັນໃຫຍ່ເນາະ. ອ້າວ ໂອ້ຍ ພັບຜູ້ດຽວກວ່າ. ບໍ່ມາດຕະຖານ ຫີນນີ້ກໍຍັງເນາະ. ບໍ່ມາດຕະຖານເນາະ. ຫຶ? ບໍ່ມາດຕະຖານເນາະ. ຄຸໄປເລີຍ. ດຽວ. ນີ້ດຶງໄປພັບພຸ້ນ ຢູ່ຮົ່ມພຸ້ນ. ສັ່ນໆໆກ່ອນ. ສັ່ນກ່ອນ. ດຶງ. ໂອ້ ເຮັດຄືວ່າວເລີຍເນາະ. ມັນເອົາຂຶ້ນ ໂຕກໍຈັບສ່ວນນັ້ນແຫຼະ ມັນເອົາເຮົາຂຶ້ນເລີຍບໍ່ຈັກນີ້. ດຶງອອກກ່ອນ ເອີ ມາ ພັບເຂົ້າບັດ. ເອົາລົງມາເລີຍ. ຜ້າຕັງ ຜ້າໂຕບໍ່ນີ້? ແມ່ນລະ. ຄິດວ່າຂອງເພິ່ນຊື້ມາໃຫ້ ບໍ່ແມ່ນເນາະ? ບໍ່. ອີກພັບໜຶ່ງ. ພັບມາ. ເອົາມາ. ເອົາ ພີ່ນ້ອງເອີຍ ຂໍໂທດຂໍອະໄພນຳຫຼາຍໆ. ກິນນີ້ເດ້ງອອກເອງ. ໂອ້ຍ ອາດຈະມາເບິ່ງ. ໄປໄວ້. ປະໄວ້ນີ້ນະ. ແລ້ວແຕ່ໂຕແລ້ວ ໄປໃສ່. ຄອກໝູບໍ່ນີ້ຮະ? ໂດຍ. ຖືວ່າເຫຼັກນີ້ຍັງເຫຼືອພີ່ນ້ອງເນາະ. ໂດຍ. ເອົາ ຢືນລົມກັນຢູ່ນີ້ແຫຼະ. ຄືວ່າເຫັນພໍ່ໂຕບອກຈູດຂີ້ເຫຍື້ອກິນ. ຂີ້ເຫຍື້ອຢູ່ໃສ? ເອີ ລາວອັນ ຕ້ອງຂີ້ເຫຍື້ອ. ມັນລົມ ມັນຊິບໍ່ປິວ? ຫຶ? ມັນຊິບໍ່ປິວບໍ່ ມັນລົມ? ແຕ່ລາວປະກວດໄວ້ນະ. ປິວບໍ່ປິວແຫຼະ. ນີ້ ມາຂ້າງພີ້ໂຕນັ້ນ. ມືດບໍ່ວະ? ເອີ ມືດໆ ທາງນີ້ແຫຼະ ຖືກແລ້ວ. ເອີ ໂອ້ຍ ເມື່ອຍເດ້. ຄືຢາກນອນແຕ່ເຊົ້າແທ້ວະ? ເອີ ຄືຢາກນອນ. ຫຶ? ຄືຢາກນອນ. ເປັນຫຍັງ ອາກາດມັນເຢັນຈັງເນາະ? ໂດຍ ອາກາດມັນໜາວເດ້. ອາກາດເຢັນ ເລີ່ມຢາກນອນແລ້ວພີ່ນ້ອງເອີຍ. ໜາວ ໜາວ ຮ້ອນ. ມື້ເຊົ້ານີ້ຫາອ້າຍໂຕແກ່ໄປຫາໃສ່ລົດໄຖນີ້ຕິ? ໂດຍ. ເອີ ຕ້ອງບໍ່ທັນບໍ່? ແຕ່ວ່າຄືບໍ່ເຫັນອ້າຍໂຕນອນສຽງ ເພິ່ນມານອນຢູ່ບໍ່ແຕ່ລະມື້? ຫາກະເຫັນມື້ນີ້. ຫາກະເຫັນມື້ນີ້. ໂດຍ. ແຕ່ໄປແລ້ວ. ໂດຍ. ຈັກໄປ ຈັກໄປຈັກຍັງ. ເຮົາກໍມາຮອດນີ້. ຖືວ່າຫ້ອງນ້ຳຫ້ອງໃນກໍຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ໂດຍ. ສົມບູນພີ່ນ້ອງເອີຍ. ເອີ ກະຍັງບັດນີ້ຄວາມຝັນຕໍ່ໄປ ຍັງໄດ້ຫຍັງ? ເຮືອນ. ໄດ້ເຮືອນ ລົດເລີຍ. ຄືເຮືອນນີ້ ງົບນີ້ ຕອນນີ້ນີ້ມີນຳໃຜແດ່ແລ້ວ? ນຳເທົ່າບ່າວນິວ ຍັງເຫຼືອ 3 ລ້ານກວ່າໆນີ້. ນຳບ່າວນິວ ຍັງເຫຼືອ 3 ລ້ານປາຍ. ໂດຍ. ເອີ ບ່າວຍາວເບິດແລ້ວ? ເບິດແລ້ວ. ບ່າວລີກໍເບິດແລ້ວ? ເບິດ. ລຸງໜວດກໍເບິດ? ເບິດ. ຍັງແຕ່ບ່າວນິວຄົນດຽວ? ໂດຍ. ອໍ ເທພື້ນນະ ເພິ່ນເອົາເທົ່າໃດຫະ? 200,000. 200,000. ໂດຍ. ໂອເຄ ຖືວ່າເລື່ອງເຮືອນບັດນີ້ເນາະ. ໂດຍ. ກໍແລ້ວແຕ່ບຸນວາສະໜາເຈົ້າໂຕນີ້. ໂດຍ. ວ່າມີບຸນຮອດຈອດເຖິງກະຊິໄດ້ຊ່ຳໃດແຫຼະພີ່ນ້ອງເນາະ. ນຳບ່າວນິວ 3 ລ້ານນີ້ ຖ້າຊື້ອຸປະກອນນີ້ກໍຊິໄດ້ຢູ່ພີ່ນ້ອງເອີຍ. ປູນນີ້ກໍ ຄັນວ່າຊື້ປູນນີ້ກໍໄດ້ເປັນໂຕນພຸ້ນແຫຼະພີ່ນ້ອງເນາະ 30-40 ສອບພຸ້ນແຫຼະ ຄັນຊື້ປູນກະ. ຄະແນນເວົ້າງ່າຍໆ ກະຖ້າຫາກເພິ່ນຊິເອົາເງິນໂຕນຳບ່າວນິວຫາໄປເຮັດເຮືອນຕໍ່ ຊື້ອຸປະກອນນີ້ຈັກວ່າພໍຢູ່ພີ່ນ້ອງ ອຸປະກອນຊິເຮົາວ່າເຮົາຊິຕັ້ງເສົານີ້ກ່ອນນະພີ່ນ້ອງເນາະ. ຕອນນີ້ນີ້ ບລັອກມີແລ້ວເນາະ ລຸງໜວດ ໂດຍ ຊື້ແລ້ວ 500 ກ້ອນບໍ? ໂດຍ ແມ່ນ. ບລັອກນີ້ມີແລ້ວ ເສົາກໍມີແລ້ວພີ່ນ້ອງເອີຍ ຍັງບັດນີ້ເຫຼັກ ປູນ ເຫຼັກກັບປູນ ແຮ່ຊາຍ ແລ້ວກໍຄ່າຊ່າງເນາະ. ໂດຍ. ຍັງຂາດແຕ່ຄ່າຊ່າງບັດນີ້ພີ່ນ້ອງເອີຍເນາະ ບັດໃສ່ວ່າ ໂຕອັນແຮ່ຊາຍນີ້ປະມານສັກລົດໜຶ່ງນີ້ກໍໜ້າຈະພໍ ກໍ່ແອວເທຄານກ່ອນຫັ້ນນະພີ່ນ້ອງເອີຍ. ເວົ້າງ່າຍໆ ງົບຕັ້ງເສົາກ່ອນຫັ້ນແຫຼະ ຕັ້ງໃຫ້ມັນເປັນຮູບເປັນຊົງ ໃຫ້ມັນອັນນັ້ນກ່ອນວ່າຊັ້ນຊະ ບາງເທື່ອມີງົບທະຍອຍເຂົ້າມາ ຂາດແຕ່ຄ່າຊ່າງເນາະ ປະມານນັ້ນ ໂດຍ ພີ່ນ້ອງເອີຍ. ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນຢາກສົດຢາກຊ່ອຍພີ່ນ້ອງເນາະ ກໍຍິນດີເດີພີ່ນ້ອງເດີເນາະ. ເພາະວ່າຕອນນີ້ກະທາງນ້ອງເພິ່ນຢູ່ ເມືອນອນຫາ ນອນເຮືອນແມ່ຕູ້ບໍ? ໂດຍ. ເຮືອນແມ່ຕູ້ກໍບໍ່ໄດ້ມີຟືນມີໄຟຕິ? ໂດຍ. ພໍໄປສາກໂທລະສັບກໍສາກເຮືອນນ້າສາວ ເຮືອນນ້າສາວ ເຮືອນແມ່. ວ່າເຄີຍເຫັນແຕ່ໃນຄລິບແມ່ລີຫັ້ນແຫຼະ ເມື່ອນ້ອງເພິ່ນເມືອຕອນນັ້ນກະເຮືອນກະເຮືອນໄມ້ແບບນີ້ແຫຼະ ສ່ຳບໍ່ຖຽງນີ້? ລື່ນຖຽງໜ້ອຍໜຶ່ງ. ລື່ນຖຽງໜ້ອຍໜຶ່ງ. ໂດຍ. ຊິວ່າເຮືອນກໍວ່າແມ່ນ ຊິວ່າຖຽງນາກໍວ່າແມ່ນເນາະ ແຕ່ວ່າມັນຢູ່ໃນບ້ານຊື່. ໂດຍ. ງານນີ້ພີ່ນ້ອງເອີຍ ແຕ່ວ່າຟັງເບິ່ງນຳກັນພີ່ນ້ອງເນາະ ຈັກຊິແນວໃດຕໍ່. ໂດຍ. ທາງນ້ອງນ້ອຍກໍຫຼັງຈາກທີ່ວ່າແລ້ວຫ້ອງນ້ຳຫ້ອງໃນ ກະທີມງານກໍຈັກຊິມີໃຜເຂົ້າມາແດ່ບັດນີ້ພີ່ນ້ອງເອີຍເນາະ ເພາະວ່າ ໂດຍ ຄັນວ່າເພິ່ນນັ້ນກໍໄປຊ່ອຍຄົນອື່ນນຳພີ່ນ້ອງເອີຍ. ກໍຟັງເບິ່ງນີ້ແຫຼະພີ່ນ້ອງເອີຍ ທາງນ້ອງບັດໄຊນີ້ກໍຊິເຂົ້າມາຢູ່ພີ່ນ້ອງເອີຍ ບາງທີຄັນວ່າບໍ່ໄດ້ໄປທາງອື່ນທາງໄກ ກໍຊິແວະເຂົ້າມາຢ້ຽມເພິ່ນທຸກມື້ຢູ່ພີ່ນ້ອງເນາະ. ນິທານມັນກິນລືມເລີຍ. ໝາຕື່ນ. ວານນີ້ຄົນມາຫາຫຼາຍບໍ່? ຫຼາຍຢູ່ຕອນແລງ. ພໍ່ຊ່າງກະແລ້ວ ແລ້ວກະລາວກະເມືອເລີຍ. ກິນເຂົ້າແລ້ວກະເມືອ. ປະມານ 6 ໂມງລະເມືອ. ເມືອ 6 ໂມງ. ໂດຍ. ເຂົາເວົ້າຍາວປະຕູນມາແຕ່ 4 ໂມງ. ໂດຍ. ຄົນອື່ນເດ້ຊະ ເມືອພ້ອມກັນເບິດບໍ່? ໂດຍ. ມີແຕ່ພໍ່ຊ່າງ. ໂດຍ. ໂອ້ ມືລອກແຮງອີ່ຫຼີນະເນາະ. ຈັກຊັ້ນແລ້ວມັນລອກນະ? ສອງ. ສອງເທື່ອເລີຍ. ອໍ ລອກຈົນອັນນັ້ນພີ່ນ້ອງເອີຍ. ຢ່າໄປແກະມັນເລີຍ ມັນແກະແຮງລອກ ແຮງແກະແຮງລອກ. ອ້າຍເຄີຍເປັນຢູ່ແບບນີ້ຕອນນັ້ນ ແຕ່ວ່າຂອງອ້າຍຫາຊ່ວງນະ ອ້າຍລ້າງຖ້ວຍ ລ້າງຖ້ວຍທຸກມື້ທຸກມື້ແລ້ວມັນລອກ. ຕອນນັ້ນຊ່ວງນ້ອງບັດໄຊຍັງຮຽນ ໄປລ້າງຖ້ວຍໃຫ້ແມ່ຢູ່ຮ້ານທຸກມື້ພີ່ນ້ອງເອີຍ. ເລີກຮຽນມາແລ້ວໄປລ້າງທຸກມື້ທຸກມື້ ແລ້ວມືລອກໂຕນະ ແບບວ່າມັນຖືກສັນໄລ ຖືກແພັບຫຼາຍແລ້ວມັນລອກ. ແຕ່ວ່ານີ້ ໂຕນີ້ນີ້ຈັກຊິກ່ຽວກັບຫຍັງ ໜ້າຈະຄືກັນບໍ່ຈັກ ແຕ່ວ່າຈັບແພັບຈັກສະໄລຫຼາຍ. ລອງເບິ່ງເຮັດຫຼືບໍ່ ໂຕແມ່ບອກໃຫ້ເອົາສາດອັນນັ້ນນະ ເອົາສາດມາເຜົາໄຟ. ລອງເລີຍຕິ. ລອງເທື່ອດຽວຫະ. ໂອ້ຍ ເຮັດຈົນມັນເຊົາພຸ້ນເລີຍ. ມັນຄັນ ມັນນະ ມັນເປັນຕຸ່ມ. ຈັກມັນເປັນ ເປັນຕຸ່ມລາມຂຶ້ນລາມຂຶ້ນ. ຈັກມັນເປັນຫຍັງ. ຕິດເຊື້ອອີ່ຫຼີໄປຈັກຊັ້ນ. ເຮີ້ຍ ເຊື້ອໂລກຊິມາໃສ່ກັນ. ໄປໆ ຊະພີ່ນ້ອງເນາະ ດຽວຈັ່ງວ່າກັນອີກ. ຖືວ່າຫ້ອງນ້ຳຫ້ອງໃນນີ້ສຳເລັດ 100% ເລີຍເດີພີ່ນ້ອງເດີ. ສຳລັບນ້ອງນ້ອຍເນາະ ທາງພໍ່ຊ່າງກະໄປແລ້ວພີ່ນ້ອງເນາະ ໄປອັນລຸຍງານຕໍ່ ນ້ອງອູ ນ້ອງອີ ຍ້າຍທີ່ທຳງານໃໝ່ບັດນີ້ພີ່ນ້ອງເນາະ. ລາວມານີ້ຮອດບໍ່ທິດວະ? ຮອດ ທິດປາຍເນາະ. ໂດຍ. ປະມານທິດໜຶ່ງທິດປາຍແຫຼະ. ໂດຍ. ກໍຖືວ່າໄວຢູ່ ລາວເຮັດຢູ່ນີ້ກໍໄດ້. ທີແລກວ່າບໍ່ໄດ້ສາບເນາະ ສາບກໍປະມານສອງມື້ສາມມື້ເນາະ. ໂດຍ. ລາວສາບກໍໄດ້ ທັງເທພື້ນນຳ ຍັງໄດ້ຖືອັນ ສີມາທາເນາະ. ໂດຍ. ແຕ່ວ່າຫຍອກຊື່ໆ ພີ່ນ້ອງເອີຍ ໄດ້ສ່ຳນີ້ກໍພໍແຫຼະພີ່ນ້ອງເນາະ. ນັ້ນກໍຖັງຫັ້ນແຫຼະເນາະ ພວກອັນທຳຄວາມສະອາດຫ້ອງນ້ຳກໍຍັງບໍ່ທັນມີເນາະ ພວກແປງ ພວກນ້ຳຢາ ພີ່ຊ່າງຫັ້ນນະ ພີ່ນ້ອງເອີຍ. ທັງຂູດໃສ່ໜອງໃສ່ນ້ຳ ກໍໃສ່ກະພຸ້ຍນະແຫຼະຕິ. ໂດຍ. ກະພຸ້ຍໂຕນັ້ນແຫຼະ ນີ້ ໄປຊະພີ່ນ້ອງເນາະ ມີແຕ່ວ່າຄລິບນີ້ກະນ້ອງບັດໄຊກະຊິໄດ້ຂໍຈົບຄລິບ ປິດຄລິບພຽງເທົ່ານີ້ກ່ອນເນາະ. ກະດຽວຈັ່ງວ່າກັນພີ່ນ້ອງເອີຍເນາະ ແນວໃດຕໍ່ກະໄດ້ ຖ້າທາງທີມງານເພິ່ນເຂົ້າມາກ່ອນພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ດີໃຈຢູ່ບໍ່ຫ້ອງນ້ຳແລ້ວ? ດີໃຈ. ດີໃຈສ່ຳໃດ? ດີໃຈສຸດໆ. ດີໃຈສຸດໆ. ໂດຍ. ວານນີ້ຄືເຫັນໄດ້ດອກຫັ້ນບໍ່? ໄດ້. ໂອ້ ໄດ້ດອກເກົ່າຫະ. ກໍໄດ້ວ່າບ່າວນິວຊື້ດອກມາໃຫ້ໃໝ່. ໂອ້ ບ່າວນິວລາວບໍ່ຊື້ດອກ. ລາວບໍ່ຊື້ໃຫ້ດອກ. ແມ່ນ. ເດ້ເນາະ. ໄປໆ ຊະພີ່ນ້ອງເອີຍເນາະ ຈັ່ງວ່າກັນເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ຖ້າມີຜູ້ຫຼັກຜູ້ໃຫຍ່ຢາກຊົດຢາກຊ່ອຍທາງນອນງອຍກໍຕິດຕໍ່ມາໄດ້ພີ່ນ້ອງເນາະ. ໂດຍ. ຜູ້ລະເລັກລະນ້ອຍ ວັດຖຸສິ່ງຂອງເງິນຄຳກໍແລ້ວແຕ່ພີ່ນ້ອງເອີຍ ຂອງໃຊ້ເນາະ. ໄປ ຢູ່ດີມີແຮງ. ໂອ້ ຕົກຢູ່ພຸ້ນ. ສະບາຍດີເດີ. ສະບາຍດີ.